ລີຍ. ໄກ່ ມັນໃກ້ເຮືອນຄົນເດ້. ອໍ ຢ້ານມັນໄກ່. ບໍ່ຄິດວ່າເອົາຢູ່ໄຮ່ນີ້ເປັນຫຍັງແມ່? ອັນນັ້ນກໍແມ່ນບໍ່ຂອງເຈົ້າ? ແມ່ນເບິດ. ໄຮ່ໃດກໍແລ້ວແຕ່ລູກ. ໃຫ້ມັນເປັນເດີ່ນເນາະ ໃຫ້ເປັນໜ້າບ້ານ. ໜ້າບ້ານ ນີ້ໆ ເຫັນບໍ່ ກົກໝາກກະທັນນີ້ ມັນຈໍ້ເນາະ. ເຈົ້າຄິດວ່າແນວໃດ? ກໍແລ້ວແຕ່ແມ່ຕູ້ລາວ. ເອົາແມ່ລາວມັກຢູ່ໃສ? ເອົາໃຫ້ໄດ້ແຫຼະບາດທີນີ້. ແຕ່ວ່າໄຮ່ນີ້ນະມັນຈໍ້ກັນກັບມັນກົກທັນເດ້. ທັນອອກບໍ່? ເອົາ ໄຮ່ນັ້ນກໍເໝາະຢູ່ ມັນ ນີ້ມັນໃກ້ທາງຫຼາຍກໍ ມັນຈະໃກ້ຄົນເດ້ ແມ່ກໍຢ້ານໄດ້ແລ້ວນອນຜູ້ດຽວ. ແຕ່ກໍບໍ່ໄກດອກແມ່ ແຕ່ວ່າ ນີ້ແມ່ ພໍດີ ພໍດີ ນີ້ ນີ້ ອັນນີ້ຢ້ານ ນີ້ໃກ້ທາງມັນຄວັນຫຍັງຄັບນີ້ ແກ້ທາງຫຼາຍ. ນອນ ຄືວ່າ ຢູ່ນີ້ບໍ່? ໄຮ່ນີ້ເລີຍບໍ່? ເລີຍ ບ່ອນນີ້ເລີຍເນາະ. ບ່ອນນີ້ເລີຍ. ເອົານີ້ເລີຍແມ່ນບໍ່ຕູ້? ເອົານີ້ກໍເອົາແລ້ວ. ນອນຮອດນອກແດນ ຮອດພຸ້ນບໍ່? ລຸ່ມພຸ້ນບໍ່? ລົດ ໃກ້ດອກ. ຫຼັງແດນພຸ້ນບໍ່? ຫຼັງຫົວດຳໆພຸ້ນບໍ່? ຄວາມຄິດບ່າວຕ້າດອກວ່າ ຖ້າຄືອັນວ່າມີງົບນະ ຖ້າຄືມີງົບ ຖືກດິນຄູນໃຫ້ແມ່ຕູ້ລາວນີ້ເນາະ ລົດຟອດທ່ຽວຫຼາຍຊ້ຳທາງນີ້ ກ່ອນຊິປຸກນະ ຖືກຍາມນັ້ນເປັນໄຮ່ນາໄດ້ນີ້. ຖ້າບໍ່ຄູນຂຶ້ນກ່ອນນີ້ ເນາະ ດຸດຄູນຂຶ້ນ ຕື້ເປີເຊັນແລ້ວເດ້ນີ້. ແມ່ນໆ. ຍາມນະເປັນໄຮ່ນາ. ເອົາ ພີ່ນ້ອງເນາະ FC ພີ່ນ້ອງເນາະ ເພິ່ນມາຫາບ່າວແຊນວ່າຊັ້ນ ພີ່ນ້ອງເອີຍ. ເຮັດເປັນທີມໜ້າຢູ່ນະ ຖ່າຍຢູ່ເຂົາ. ເຈົ້າ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ລອງເບິ່ງດູ ຫາເຄື່ອງດູ ເຈົ້າ. ອຸ່ນແທ້ໄດ໋ຫັ້ນ. ເອົາ ສະບາຍດີເດີ ສະບາຍດີ. ຢ່າຂຶ້ນຫຼາຍເດ້ ມັນຫັກເດ້. ບໍ່ເປັນຫຍັງ. ຜ້າຫົ່ມໃໝ່ເພິ່ງແລ້ວເນາະ. ແຕ່ເຂົ້ານີ້ກະ 50 ໂລ ພີ່ນ້ອງເນາະ. ຖືວ່າອັດເຕັມເລີຍນະ. ຖືວ່ານ້ຳໄຫຼໄຟສະຫວ່າງເຕັມເບິດນີ້ເນາະ. ເຮືອນນ້ອຍໆນະ ຫັກບໍ່? ໄມ້ແດງ ປ່ອຍໄດ້ໄມ້ແດງ ກັບມາດຽວໄດ້ ຫັກປີນະ ທັບ ນາງເອເປະ. ບໍ່ໄດ້ຢ້ານເຮືອນຫັກບໍ່ເຈົ້າຕູ້? ເຂົ້າອັນວ່າ ກໍຈຳເປັນແລ້ວ. ນີ້ບໍ່ມົ້ມກົ້ມບໍ່ວິດເນາະ. ເຮັບ. ເຂົ້າຕົ້ມຂະໜົມ ບ່າວສາລີ ຫຼືວ່າຊິເຮັດຖຽງແມ່ຕູ້ລາວຫັກບໍ່? ມັນຈັ່ງໄດ້ໄໝ້ໄວເນາະ. ມັນຈັ່ງໄດ້ໄໝ້ໄວເດ້. ເຮັດໂພດເຈົ້າກໍໂພ. ອ້າຍມີ ແຕ່ວ່າອ້າຍກໍບໍ່ທົນ ອ້າຍກໍບໍ່ທົນ ເຈົ້າເຮັດຄືກັນ. ແມ່ຕູ້ວ່າຈັກຊິຫົວຫຼືຊິໄຫ້ ແມ່ຕູ້ວ່າ. ໂອ້ ໂຍ ມັນບໍ່ມີໝາກຂຶ້ນເນາະ. ເດີພີ່ນ້ອງເດີ. ມັນບໍ່ມີໝາກຂຶ້ນແລ້ວ. ໂອ້ ໄດ້ເສີຍເນາະ. ຕາຍ ຄືອຽງແທ້ ວ່າຕາແປ້ວໃຫ້ເພິ່ນເດ້. ໂອ້ໂຫ ເຮັດມືແມງມຸມເອີຍເນາະ. ມືແມງມຸມບໍ່ຕາມັນ. ຈາກອາເມລິກາ ອາເມລິກາບໍ່? ໂອ້ ຄັກດີເນາະ. ໄດ້ຫຍັງແດ່ຕູ້ມື້ນີ້? ຫຼາຍອັນຫຼາຍແນວ. ເອີ ກິນບໍ່ເບິດກໍປັນລູກປັນຫຼານກິນນຳເດີ. ກິນ ລູກຢາກກິນກໍກິນໄດ້. ໂອ້ຍ ໃຫ້ກິນຫຍັງເດ້ສະບາດນີ້? ມີຫຍັງເດ້ຊິປັນລູກຫຼານກິນເນາະບາດນີ້? ຢາກອັນໃດກໍເອົາໂລດ. ຮູ້ຢູ່ບໍ່ຄືດີ? ໂອ້ ຂ້ອຍລົງກ່ອນເດີ ຂ້ອຍຢ້ານຫັກນະ. ມີໂຄງການເຮັດອັນນັ້ນໃຫ້ໄດ້ບາດນີ້ ເຮັດຫຍັງໃຫ້ບາດທີນີ້? ໂອ້ຍ ເຮົາກໍຊິຢູ່ດຽວນີ້ແຫຼະ. ຊິນອນຫຼັບຢູ່ບໍ່? ຊິນອນຫຼັບຢູ່ບໍ່? ຫຼັບ ຫຼັບຢູ່. ດຽວເພິ່ນຍັງບໍ່ໄດ້ເວົ້າສູ່ຟັງບໍ່? ເວົ້າເບິດແລ້ວ. ເວົ້າເບິດແລ້ວ. ຖືວ່າຊິໄດ້ເຮືອນໃໝ່ເຮືອນງາມເດ້ຊັ້ນເນາະ. ຈ້າ. ເຮືອນໃໝ່ໃສ່ຝາງາມ. ຈັ່ງໃດລະ ບຸກກະບັບ ເນາະ. ເອົາອອກເລີຍຄັນໄດ. ເນາະ. ມັນກະເທີນໄດ້. ເອົາອອກອີ່ຫຼີເປັນຫຍັງເນາະ. ເອົາອອກກ່ອນ. ຂໍອະນຸຍາດເດີແມ່ຕູ້ເດີ. ແມ່ຕູ້ລາວຊິລົງເຮືອນໄດ້ບໍ່ນີ້? ໄດ້ກໍຂຶ້ນໃຫ້ລາວເນາະ. ລົງເລີຍ. ນີ້ ບາດແລງຊິອາບນ້ຳບໍ່ເດຕູ້ນີ້ເນາະ? ອາບຢູ່ບໍ່ຕູ້? ອາບ. ໄປອາບຢູ່ໃສຕູ້? ຢູ່ເນາະ. ຂໍອາບນຳເພິ່ນ. ດຽວໄປອາບຢູ່ໜອງພຸ້ນ ໄກຊ້ຳນ້ຳ. ເອົາລົງນະຕູ້ ມືນະ ນຸບກະດໍຢູ່. ໂຕໜາວຈັກບໍ່? ເອົາມາອາບນ້ຳເດີ. ອຸ່ນແລ້ວບາດ ເນາະ ໄປອາບນຳກັນ. ໄດ້ນ້ຳຂຶ້ນໃໝ່ແລ້ວ. ເບິ່ງເດີ ອັນໂຕທີ່ເຮົາຊິແນະນຳໃຫ້ເຈົ້າເລັ່ງກິນໄວໆນີ້ ເຈົ້າຈັບມາຢູ່ໂຕນີ້ ນີ້ ຂະໜົມນີ້. ຂະໜົມບໍ່? ມັນຢ້ານເບິດອາຍຸບໍ່? ໂຕນີ້ນີ້ ພາວກິນໃຫ້ມັນເບິດໃນພາຍ 2-3 ມື້ ຫຼືວ່າອາທິດໜຶ່ງ. ປະໄວ້ດົນແລ້ວມັນຂຶ້ນລາ ພີ່ນ້ອງເນາະ. ໂຕນີ້ນະມັນເປັນຂະໜົມ ຂະໜົມໄຂ່. ແມ່ນ ຂະໜົມໄຂ່ ມັນຕ້ອງກິນໄວແດ່. ແມ່ນ ກິນໃສ່ກັບແມ່ຕູ້ນີ້ ກິນໃສ່ກັບນົມເດັກຊອຍນີ້. ແຕ່ວ່າໂຕນັ້ນເກັບໄວ້ດົນຢູ່ ໂຕ LC ນັ້ນດົນຢູ່. ໂຕນີ້ນີ້ ເພິ່ນກໍເກັບໄວ້ດົນໄດ້ຢູ່ ແຕ່ວ່າມັນຂຶ້ນລາ ໂຕນີ້ນະ ຂຶ້ນລາງ່າຍ. ກະໃນໃຈກະທິດໜຶ່ງຫັ້ນແຫຼະ ໂຕນີ້ທິດໜຶ່ງ ທິດໜຶ່ງນີ້ກໍເລີ່ມຂຶ້ນລາໄດ້ ຜູ້ໃດຖືນີ້ກໍໄດ້. ແມ່ນແຫຼະເນາະ. ຖືວ່າດີໃຈນຳເນາະ ທາງແມ່ຕູ້ ພີ່ນ້ອງເອີຍ. ພໍດີເຂົ້າຊິເບິດ ພໍດີເລີຍ ເຂົ້າພໍດີເລີຍມື້ນີ້ເນາະ. ພໍດີແລ້ວ ລາວພັນຢູ່ ຢູ່ພັນ ບໍ່ ຂໍອະນຸຍາດນຳພັນ ພັນບໍ່ ຈູງຄວາຍມາໃຫ້ສາມໂຕມື້ນະ. ນີ້ແລ້ວ ໂຊກໃຫຍ່ຫຼົ່ນທັບບໍ່ຢູ່. ມື້ວັນຈັນຍັງພັນອີກເດີ. ເກືອບຖືກເລກມື້ນັ້ນເນາະ. ໂອ້ຍ ເກືອບແລ້ວ ອອກເລກຊ້າງ ພີ່ນ້ອງ ມື້ນະ ລູກຊື້ເລກຄວາຍ. ໃນຕູ້ວ່າເລກ ສີຂາເນາະ ສີຂາ ສັດສີຂາຄືກັນ. ແມ່ນ ສີດຳຄືກັນເລີຍ ຊ້າງ ອອກເລກຊ້າງ ເກືອບຖືກ ພີ່ນ້ອງເອີຍ. ອໍ ຖືວ່າມີພໍໂຮມເນາະ. ໂດຍ. ມີຄົບເບິດນະ. ຄົບເບິດເນາະ. ແມ່ນ ບໍ່ນອນໜາວດອກບາດນີ້ ຍັງແຕ່ບ້ານໃໝ່ເຮືອນງາມບາດນີ້ ເພາະວ່າຢ່າງໜ້ອຍບັດມີເພີ່ມມາອີກນີ້ ບ້າ ບໍ່ມີບ່ອນໄວ້ໂລດແທ້ໆ. ຂອງອ້າຍເພິ່ນບໍ່? ເອີ ໂອ້ ທາງບໍ່ແຊນບໍ່? ເພິ່ນ FC ພີ່ນ້ອງເນາະ ເພິ່ນເຫັນ ເພິ່ນກໍເຮັດຢູທູບຄືກັນວ່າຊັ້ນ. ອໍ ມື້ອື່ນຖ້າໄດ້ຂຶ້ນມາແລ້ວ ເຮົາຊິເຮັດໃຫ້ເຈົ້າບ່ອນໃໝ່ ເຮົາຊິຕີໄມ້ເປັນຫຼັກຂຶ້ນເທິງເຈົ້າ ມັນງ່າຍ. ໝ່ອງອັນແຜງໂຊລາເຊວນີ້ບໍ່? ແມ່ນ ມັນງ່າຍໄດ໋. ເອີ ຢາກໃຫ້ແມ່ຕູ້ລາວພາໄປເບິ່ງດິນ. ຢູ່ໃສ? ເອົາດິນລາວເດ້. ເອີ ລົງມາເລີຍ ລົງເລີຍເດ້ ເອົາໄປໃຫ້ລາວ. ເອົາ ບໍ່ ເອົາ ອອກແມ່ເຈົ້າ. ຂ້ອຍວ່າຂ້ອຍຊິແບກແລ້ວໂລດ. ວ່າດອກ. ໂອ້ ກ້ອງຂ້ອຍ ໂອ້ຍ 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 ກ້ອງຂ້ອຍ ໂອ້ຍເນາະ. ເຈົ້າຊິພາໄປໃສ ຂ້ອຍຢູ່ເທິງພຸ້ນ. ທາງອັນຕູ້ລາວພາໄປເບິ່ງດິນກ່ອນນະ. ອໍ ເບິ່ງທີ່ດິນບໍ່? ແມ່ນ. ອໍ ສະບາຍດີເດີ ສະບາຍດີເດີ. ເອົ້າ ສະບາຍດີ ສະບາຍດີ ສະບາຍດີ. ຮອບຄ່ຳ ທີມງານເຮົາ ຮອບຄ່ຳ ນັ້ນກັນ ພີ່ນ້ອງເອີຍເນາະ. ປູປານີ້ ຫ້ວຍ ຍັງບໍ່ໄດ້ກິນເຂົ້າສອບນີ້ຊ້ຳເດ້ນີ້. ເອີ ຫ້ວຍ ຄົນເຖົ້າຊ້ຳ. ເອົາ ອັນນັ້ນ ຮຶບ ມັນຈັ່ງບໍ່ຫຼາຍຄົນ ບ່າວວຽດ. ເອີ ໂອ້ ໂທດ ໂທດ ໂທດແມ່. ອັນນີ້ກໍໄດ້. ເວົ້າດອກ ເພິ່ນບໍ່ໝັ້ນໃຈ. ເອີ ເວົ້າ ຂໍອະນຸຍາດນຳເຖົ້າແມ່ມື້ນັ້ນກໍຄວາມດັນຂຶ້ນ ລົ້ມຢູ່ຊິໂນນະ 2 ຊົ່ວໂມງໄປຕື່ນ. ພີ່ໆ ຂ້ອຍນະ. ເອີ ເບິ່ງທີ່ເບິ່ງທາງເນາະ ບ່ອນຊິປຸກບ້ານສ້າງເຮືອນ. ໄກບໍ່ແມ່ ໄກບໍ່? ດິນຂອງແມ່ນະ. ກວ້າງ ກວ້າງບໍ່ແມ່? ຢູ່ໃສເນາະ ຢູ່ໃສເນາະ? ໂອ້ ເອົ້າ ກົກກະທັນນີ້ເດ້ທ່ານ. ກົກກະທັນ ເພື່ອນທີ່ເຂົາເອົາກົກເອົາມາເຕັງໜ້ານີ້ ຜູ້ເຖົ້ານີ້. ອໍ ໄດ້ເຮັດຖ່ານແລ້ວເດ້. ເຮັດນີ້ ເອີ ເທົ່ານີ້ບໍ່? ຈັກໄຮ່ແມ່? ໂອ້ ຫຼັກຕົວນີ້ບໍ່? ເລີ່ມຈາກຫຼັກນີ້ຕົວນີ້ບໍ່? ອໍ ຮອດໃສບັດນີ້? ຮອດບ່ອນຫົວເຂົາເຈົ້າສຸດ. ຮອດປ່າພຸ້ນບໍ່? ປ່າພຸ້ນ. ເອົາຈັ່ງຊີ້ ຈະຄືຕັ້ງເຮືອນເຈົ້າຢາກຕັ້ງຈຸດໃດໃນດິນຂອງເຈົ້າ? ສະເພາະດິນຂອງ ເອີ ສະເພາະດິນຂອງເຈົ້ານີ້. ຢາກຕັ້ງຢູ່ນີ້ນະ. ຕັ້ງຢູ່ນີ້. ຕັ້ງນີ້ເລີຍ. ມັນໃກ້ເຮືອນຄົນເດ້. ເອີ ອໍ ຢ້ານມັນໄກ. ບໍ່ຄິດວ່າເອົາຢູ່ໄຮ່ນີ້ເປັນຫຍັງແມ່? ໄຮ່ນັ້ນກໍແມ່ນບໍ່ຂອງເຈົ້າ? ແມ່ນໝົດ. ເອີ ໄຮ່ໃດກໍແລ້ວແຕ່ລູກ. ໃຫ້ມັນເປັນເດີ່ນເນາະ ໃຫ້ເປັນໜ້າບ້ານ. ໜ້າບ້ານ ນີ້ໆ ເຫັນບໍ່ ກົກໝາກກະທັນນີ້ ມັນເຈາະເນາະ. ເຈົ້າຄິດວ່າແນວໃດ? ເອີ ກໍແລ້ວແຕ່ແມ່ຕູ້ລາວ. ເອົາ ແມ່ລາວມັກຢູ່ໃສ? ເອົາໃຫ້ໄດ້ແຫຼະ ບາດທີນີ້. ແຕ່ວ່າໄຮ່ນີ້ນະ ມັນເຈາະກັນກັບມັນກົກກະທັນເດ້. ທັນອອກບໍ່? ເອົາ ໄຮ່ນັ້ນກໍເໝາະຢູ່ ມັນໃກ້ທາງຫຼາຍກໍ ມັນຈະໃກ້ຄົນ. ເອີ ແມ່ກໍຢ້ານແທ້ແຫຼະ ນອນຜູ້ດຽວ. ແຕ່ກໍບໍ່ໄກດອກແມ່ ແຕ່ວ່າ ນີ້ແມ່ ພໍດີ ພໍດີ ນີ້ໆໆ ອັນນີ້ຢ້ານວ່າໃກ້ທາງມັນຄວັນມັນຫຍັງຄວັນນີ້ ເຈາະທາງຫຼາຍນະ ຄືວ່າ ແຕ່ວ່າ 4 ຄູນ 3 ກໍບໍ່ກວ້າງປານໃດ. ເອີ ປະມານນີ້ເດ້ນີ້. ເອົາອັນວ່າ ເອົາອັນຕົກນີ້ໂລດ ທີ່ນະ ຕີນເສົາ ເສົາໜຶ່ງຕົກຫັ້ນ. ເອີ ໜຶ່ງ ສອງ ສາມ ສີ່ ນີ້. ເອີ ໄດ້ຢູ່. ໜຶ່ງ ສອງ ສາມ ນີ້ໄປນີ້ ບໍ່ໄດ້ຫອມເດ້ ຢືນເບິ່ງແຈນະ ແຈນີ້ ແຈນະ. ເອົານີ້ເນາະນີ້. ໄດ້ວ່າ ຄືວ່າ 4 ຄູນ 3 ຮະ ບໍ່ແສນວ່າບໍ່? ບໍ່ແສນວ່າ 4 ຄູນ 3 ນີ້ເນາະ ນີ້ ບໍ່ຈິກກໍຢູ່ຫັ້ນເນາະ. ໄປ ຢືນເບິ່ງວ່າຈິດແຈນັ້ນພຸ້ນ ພຸ້ນ ໂອ້ຍ ພຸ້ນ ກໍແມ່ຕູ້ໄປຢືນເບິ່ງພຸ້ນ ນ້ອຍໄດ໋ພຸ້ນ. ບັດນີ້ມີກະເທີບອີກໄດ໋. ພຸ້ນ ນີ້ເນາະ ພໍດີນີ້. ບໍ່ນ້ອຍເດ້ນີ້ ບໍ່ເຄີຍບ່ອນຢູ່ນີ້ ດີພໍດີ ບ່ອນໄວ້ຕຽງແລ້ວ. ແມ່ນແລ້ວ ຖ້າວ່າໄວ້ໃຫ້ ບ້ານນີ້ກໍພວກນີ້ເປັນເດີ່ນເນາະ ເອົາໄວ້ປູກຜັກປູກຫຍັງເນາະ. ທາງຫຼັງບ້ານໄວ້ປູກອັນຜັກ. ໂອ້ ປູກທາງຫຼັງ ເຮັດຢູ່ພຸ້ນ ລາວຢາກເຮັດຢູ່ພຸ້ນຜັກນັ້ນ ລາວຢາກເຮັດຢູ່ ເອົາຕາມ ຄືວ່າແຫຼະ ເອົ້າ ຍັງຜູກອູ່ຕາມໃຈຜູ້ນອນເນາະ. ຕາມໃຈຜູ້ຢູ່. ຜູກອູ່ຕາມໃຈຜູ້ນອນ. ບໍ່ ໃຫ້ນີ້ເລີຍບໍ່? ບ່ອນນີ້ເລີຍເນາະ. ບ່ອນນີ້ເລີຍ. ນີ້ເລີຍແມ່ນບໍ່ຕູ້? ເອົານີ້ກໍເອົາເລີຍ. ນອນຮອດນ້ອງແດນ ຮອດພຸ້ນບໍ່? ລຸ່ມພຸ້ນບໍ່? ລົດ ໃກ້ດອກ. ຫຼັງແດນພຸ້ນບໍ່? ຫຼັງຫົວລຳໆພຸ້ນບໍ່? ຄວາມຄິດບ່າວຕ້າດອກວ່າ ຖ້າຄືອັນວ່າມີງົບຫັ້ນນະ ຖ້າຄືມີງົບເຖີກດິນຄູນໃຫ້ແມ່ຕູ້ລາວນີ້ເນາະ ລົດຟອດທ່ຽວຫຼາຍຊ້ຳທາງນີ້ ກ່ອນຊິປຸກນະ ເຖີກຍາມນັ້ນເປັນໄຮ່ນາໄດ້ນີ້. ຖ້າບໍ່ຄູນຂຶ້ນກ່ອນນີ້ ເນາະ ດຸດຄູນຂຶ້ນ ຕື້ເປີເຊັນໂລດເດ້ນີ້. ແມ່ນໆ ຍາມນະເປັນໄຮ່ນາ ເປັນພໍດີພຽງ ເອົາ ທາງນີ້ກໍສູງແຫຼະ. ທາງນີ້ກໍມີຄັນແຫຼະ. ລຽບຮ້ອຍ ເປັນໄຮ່ນາແຫຼະ. ເປັນໄຮ່ນາ. ອັນນີ້ກໍເປັນໄຮ່ນາເນາະ. ແມ່ນ ມັນຕ້ອງດັນຂຶ້ນເນາະ ເອົາດິນໄຮ່ຕົວນັ້ນມາ ເອົາດິນໄຮ່ຕົວນີ້ມາ ໃຫ້ມັນສູງໆຂຶ້ນຊີ້ນະ. ແມ່ນແຫຼະ. ຄວາມບໍ່ຕ່າງມາຈາກ ເນາະ ເອົາອີ່ຫຼີ ອັນຕັ້ງໄດ້ຢູ່ຍາມນີ້ ແຕ່ວ່າຍາມນານັ້ນ ຍາມນາມັນຊິ ເອີຍ ມັນບວມ ບວມ. ຕ້ອງເຖີກກ່ອນນະ ໃຫ້ເຂົາເຈົ້າອອກໄປນີ້ເນາະ ມັນຈໍ້ໂພດ ທາງອອກໄປເລີຍລະ. ກະບໍ່ແພງປານໃດດອກ ຖ້າ ແຕ່ວ່າເຮັດໜ້ອຍໆໜຶ່ງສ່ຳນີ້ຊື່ນະ. ໂດຍ. ລົດເພິ່ນກະທ່ຽວໄປທ່ຽວມາຢູ່ແລ້ວຊີ້ນະ ອັນນີ້ຄືເວົ້າສົມມຸດມີງົບ ສົມມຸດວ່າມີງົບເນາະ. ສົມມຸດວ່າມີງົບນະ ນຳບໍ່ຈິດກະມີຢູ່ ແຕ່ວ່າເພິ່ນກະອີງຕາມວ່າເຮົາຈັດແຈງເອົາຫັ້ນນະ. ອໍ. ກະຄືຕອນນີ້ນະ ຊຳມາຕັ້ງກັບບ່າວຕ້າກະຄັກຢູ່ ໂອເຄຢູ່ ແຕ່ວ່າຍາມຝົນນັ້ນອີ່ຫຼີ ໄຮ່ນາບໍ່? ໂອ້ຍ ມັນບໍ່ໄດ້ວ່າ ນີ້ມັນບວມ ໃຫ້ມັນນີ້ຊະເນາະ. ໃນຂະໜາດເດີ່ນເຮືອນເຮົາມັນຢູ່ນູນວ່າຊັ້ນ ມັນກະຍັງບວມຍັງແຊະເນາະ ປະເຊີນແລ້ວໄຮ່ນາແບບນີ້. ມັນຕ້ອງ ລຳແລກມັນຕ້ອງຄູນ ຄູນດິນຊະກ່ອນ ໂດຍຟອດດຸດຂຶ້ນຊະກ່ອນ. ຄັນບໍ່ຄູນນີ້ ຫ້ວຍ ຢາກບວມແທ້ໃດ໋ ດິນນູນໂຄກນູນຫຍັງເຮົາກະອີກແບບໜຶ່ງ. ອັນນີ້ມັນດິນໄຮ່ນາໂລດ. ແມ່ນ. ຄູນດິນເຮັດເຮືອນເນາະ. ແມ່ນ ແມ່ນ ແຕ່ວ່າຄູນກະຖາມ ເຖີກຄືຈັ່ງວ່າຕ້າແລ້ວ ເຖີກໄຮ່ນັ້ນມາໄຮ່ນີ້ ເຖີກຕົວນີ້ມາ ມາ ແລ້ວສຸມາ ເຮົາກະບອກເພິ່ນເອົາກວ້າງເທົ່ານັ້ນເທົ່ານີ້ ແລ້ວກະຕ່ຳອອກໃຫ້ແດ່ໄດ້ບໍ່ ຊິເຄາະຄືໆໄປ. ສຸກໆໃຫ້ໄກກວ່ານີ້ ແລ້ວເຮົາຈັ່ງຕັດ ຫຼືວ່າໄປຄ່ອຍຈູດຄ່ອຍຫຍັງທີລະເລັກທີລະນ້ອຍຊີ້ນະ. ແມ່ນ. ມີແຕ່ດຽວຂັບລົດອອກໄປຊິລອງຖາມເພິ່ນເນາະ ປະມານ ເທົ່າໃດເນາະ? ປະມານ 1,000 2,000 ກະວ່າກັນເນາະ ເລັກໆນ້ອຍໆຈັ່ງຊີ້ນະ. ປະມານພັນປາຍນີ້ແຫຼະ ກະບໍ່ແພງປານນັ້ນດອກ. ບໍ່ແບບວ່າ ເພາະວ່າຊິຖາມວ່າເອົາກວ້າງສ່ຳໃດ? ອໍ ອັນຄືຖົມນີ້ເດີ ບ່າວຕ້າວ່າສົມມຸດເຮືອນ 3 ຄູນ 4 ຄືເວົ້າກັນໄວ້ນີ້ ຂ້າງລະ 5 ແມັດຊະ. ແມ່ນ ຂ້າງລະ 5 ໂລດ. ແມ່ນ ເພາະວ່າເພື່ອເດີ່ນເດ້. ແມ່ນ. ກວ້າງ 5 ຍາວ 5. ເພາະວ່າເບິດອັນຫາງດອກຫາງດິນເນາະ. ແມ່ນ. ປັກໄວ້ ເພື່ອຫາງດິນນຳ ນະ ນີ້ນະ ວິທີກະມານີ້ ຢູ່ຫັ້ນກະໄລ່ອັນເອົາຄັນນາເປັນແບບໂລດນີ້. ອັນນີ້ ພຸ້ນແຫຼະ. ນີ້ ນີ້ຍາວໄປຊິ ອັນກະຍາວໄປຫັ້ນ ພໍດີ. ຍາວ 5 ຜົມບໍ່ໄດ້ພຸ້ນເນາະ. ແມ່ນ ເອົາພຸ້ນແຫຼະ ພຸ້ນຂ້າງໜ້າທາງເລີຍ. ເບິ່ງເດີ ຂ້ອຍລອງໂຍກເບິ່ງເດີ ຂ້ອຍໂຍກເບິ່ງ ໂຍກມາກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຊະນີ້ 8 8 ແມັດເນາະ. 8 8 ເບິ່ງມັນກະບໍ່ຂີ້ຮ້າຍປານໃດດອກ. ໄດ້ແລ້ວນີ້. ພໍດີມີໜ້າບ້ານໜ້າເຮືອນເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນີ້ ເພາະວ່ານີ້ ພໍດີເທິງຫຼັກເລີຍຫັ້ນ. ໂອ້ ເກົ້າເນາະ. 7 ຄູນ 9. ບໍ່ໄດ້ເນາະ. 7 ຄູນ 9 7 ຄູນ 9. ອັນທີ່ເວົ້ານີ້ວ່າຢາກລອງຖາມເບິ່ງວ່າເຂົາຢາກໃຫ້ເຂົາແປງໜ້າດິນຊື່ໆນະ. ນີ້ຄືລົມໆກັນເບິ່ງຊື່ ໆ ແຕ່ວ່າບໍ່ໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ດອກ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍບອກຢູ່ ເພິ່ນຝາກເງິນມາໃຫ້ ແລ້ວກໍອີງຕາມທາງບໍ່ຈິດວ່າອັນໃດມັນຄັກມັນແນ່ເນາະ ອັນໃດທີ່ວ່າມັນຈັດແຈງສ່ຳໃດກໍເຮັດເອົາເນາະ ຈັດແຈງເອົາຫັ້ນນະ. ອໍ. ກໍຈຶ່ງວ່າເຮົາອອກໄປກໍຊິລອງຖາມເບິ່ງເພິ່ນເນາະ. ໂດຍ ໂດຍ. ບໍ່ຮັກ ຄືຊິບໍ່ແພງດອກເນາະ ແມ່ນ ບໍ່ແພງດອກ. ເອົ້າ ມັນດິນເຈໍ້ເຮົາ ຖືກນາໃຫ້ໜຶ່ງດອກເນາະ ເວົ້າຊີ້ກໍໄດ້. ແມ່ນ. ໃຫ້ນາໜ້ອຍໜຶ່ງ ລູກຫຼານທາງຕ່າງປະເທດເນາະ ເພິ່ນສົມທົບ ຊົດຊ່ວຍເລື່ອງອຸປະກອນເຮືອນເລື່ອງຊານນີ້ແຫຼະ. ໂດຍ. ແຕ່ກໍຊິລອງຖາມເບິ່ງທາງບ່າວແສນ ປຶກສາກັບບ່າວແສນເພິ່ນພ້ອມກ່ອນ. ອັນນີ້ຄືເຮົາເວົ້າຊ່ຳນີ້ກໍອີກແບບໜຶ່ງ. ແມ່ນ. ແຕ່ເຮົາຕ້ອງຖາມບ່າວແສນເພິ່ນນຳໄດ້ລະ. ໂດຍ. ໂດຍ. ມີງົບມາແລ້ວ ຊຸມຂ້ອຍມີແຕ່ເຫື່ອແຕ່ແຮງນີ້ແຫຼະເນາະ ມາກໍຍໍຊ່ອຍແຫຼະເນາະ. ແມ່ນ ແມ່ນ. ເຫື່ອແຕ່ແຮງນີ້ແຫຼະ ຊ່ອຍກໍໄດ້ ເຫື່ອແຕ່ແຮງນີ້ແຫຼະເນາະ. ຄວາມຄິດຄວາມເຫັນນີ້ແຫຼະ. ດຽວປຶກສາຫາລືກັນແດ່ເນາະ. ມີສ່ວນຮ່ວມກັບ ແລະຕະປອກຕະປູຫັ້ນແຫຼະເນາະ ຈັກໃດໄດ້ຢູ່. ຄົນຕີຂ້ອຍເອົາມາກໍໄດ້ ເຮືອນນີ້ຢູ່ ເລື່ອຍເຫຼັກຕະປະ. ໄປເລື່ອຍໄມ້ບໍ່? ດຽວຊ່າງເພິ່ນຈັດການເອງດອກອັນນັ້ນ. ຈັກຢູ່ບໍ່ລູກຫຼານເວົ້າຫຍັງນີ້? ໜາວເລີຍ. ຮູ້ຢູ່. ກົກກະທັນຂອງໃຜຕູ້ ກົກກະທັນນີ້? ດຽວຂອງເຈົ້ານະ ເອົາເມືອລົງຖ່ານນີ້. ແມ່ບໍ່ເອົາລົງແລ້ວນີ້. ເຈົ້າໄປຕັດອ້ອຍບໍ່? ຕະກີ້ເຫັນຢູ່ກົກກະທັນຢູ່ຫັ້ນ ຢູ່ທາງນີ້. ໂອ້ຍ ຢູ່ໃນແກ້ຫົວຫັ້ນ ແມ່ນກໍຖືກໃສ່ໜ້າເຂົາເຈົ້າຫັ້ນເນາະ ເຂົາຍັງເອົາຄວາມຖາມ. ເພາະວ່າຢູ່ພຸ້ນຄາຮົ້ວເຂົາເຈົ້າ ຄາຮົ້ວເຂົາເຈົ້າ ຢູ່ພີ້ບໍ່ມີຮົ້ວ ທາງໃດງ່າຍເຂົາກໍຍ່າງທາງນັ້ນແຫຼະ. ຟາດເອົາມາທາງນີ້ ໂອ້ຍ ແມ່ເຖົ້າເພິ່ນໃຫ້ ບ່ອນ ບ່ອນຫົກບໍ່ມີຄົນຢາກໝຸ່ນເດ້. ເອົາພຸ້ນໄປຕຳຮົ້ວເຂົາຫັກວ່າ ອ້າວ ພີ່ແຄ່ແນ່ ເພິ່ນວ່າບ່ອນອ່ອນ ບ່ອນອ່ອນແທງ ບ່ອນແຂງເວັ້ນ ເວັ້ນ. ແນວນັ້ນເດ້ ເພິ່ນວ່າບໍ່? ແມ່ນເລີຍ. ຄຳນີ້ໃຊ້ໄດ້ຜົນສະເໝີວ່າຊັ້ນ. ແຄມຫົວເຂົາເຈົ້າພຸ້ນ. ແມ່ນ ໄອ້ວິຊຸກໄປພຸ້ນກໍບໍ່ເໝາະອີກ ມັນເກະກະສວນເພິ່ນ. ໂດຍ ພຸ້ນກໍຄາຮົ້ວນະ ບັກຈັບ ວ່າເອົາມາພີ້ແລ້ວເຮີ້ຍ. ຄົນເຖົ້າຊິເຮັດແນວໃດຊັ້ນ ຫຼືວ່າບໍ່ຈິກບໍ່ຕາບໍ່ເນາະ. ເຫຼັກຕະປະວ່າແຫຼະ ຮູ້ແຫຼະ ເຂົ້າມານອນ ນອນ ຂຶ້ນໃສ່ກະບະລົດເມືອເຜົາຖ່ານ. ບໍ່ໄດ້ ມັນບໍ່ແມ່ນໄມ້ແມ່ຕູ້ລາວປະ ຄືເກົ່າເນາະ. ເອົາໂລດແລ້ວ ເອົາໂລດບໍ່ ໄດ້ກໍເອົາໂລດແລ້ວ. ແມ່ຕູ້ໃຫ້ ຜູ້ອື່ນບໍ່ໃຫ້ເດ້. ໃຜ ໄມ້ແມ່ຕູ້ເບິດຫັ້ນ ນັ້ນໆ ໄມ້ແມ່ຕູ້. ຄະແນນດູ. ໂອ້ຍ ໄຄອີດອກ ຊິເອົາເມືອເຜົາຖ່ານເດີ ເດີ. ພໍເດີຊັ້ນ ພໍໄດ້ນີ້ຕິ. ບໍ່ໄດ້ຂີ້ຖີ່ຈັກນີ້ບໍ່ນີ້? ບໍ່ໄດ້ຂີ້ຖີ່. ເອົາ ຄຸຍໂທລະສັບ. ມີແຕ່ແນວນັ້ນແຫຼະຊັ້ນເນາະ ແລ້ວກໍບ່າວຈິດກັບບ່າວແສນກໍລອງປຶກສາກັນເບິ່ງວ່າເປັນແນວໃດ ພີ່ນ້ອງເອີຍເນາະ. ມັນສົມມາພາຄວນ ຕົກລົງປອງດອງກັນຖືກຕ້ອງເປະ ກໍຈັ່ງວ່າເນາະ. ໂດຍ. ນີ້ຄືເວົ້າໃຫ້ຟັງພີ່ນ້ອງເອີຍ ແຕ່ວ່າຊິມາຕັ້ງຈຶ່ງຊິໄດ້ຍາມນີ້. ແຕ່ວ່າຍາມຝົນ ຍາມຝົນພຸ້ນ ມັນກໍບໍ່ທົນ. ແນວດິນມັນຕ່ຳຢູ່ແລ້ວ ເປັນຄູຢູ່ແລ້ວເນາະ ເປັນໄຮ່ນາຢູ່ແລ້ວຫັ້ນນະ. ພີ້ກະຄູ ຢູ່ພຸ້ນກະຄັນຄູ ພຸ້ນກະຄັນຄູ ຄູເບິດເລີຍນະ. ໃຫ້ແມ່ເດ້ຂຸດຂີ້ດິນມາຖົມໃສ່ເອງ ໄດ້ຢູ່ບໍ່? ໂອ້ຍ ມັນກໍເພື່ອຂີ້ດິນເຕັມອັນນີ້ນັ້ນ ຢ້ານແມ່ໄປກ່ອນ. ຈ້າງບໍ່? ຈ້າງລູກຈ້າງຫຼານບໍ່? ຈ້າງລູກຈ້າງຫຼານກໍເພິ່ນບໍ່ມີເງິນ. ອັນນີ້ເຮັດຕົ້ມເປັດຕົວໜຶ່ງ ເປັດກໍບໍ່ມີ ບໍ່ມີຕິ ເປັດກໍບໍ່ມີ. ໂອ້ ແລ້ວບາດນີ້ ຫອຍເດືອຊື້ໃໝ່ຊະ. ມີຢູ່ບໍ່ຫອຍເດືອ? ຫອຍເດືອກໍບໍ່ມີ. ຢ່າວ່າຫົວກັນເດີເນາະ. ອ້າວ ຫອຍເດືອກໍດີ ໄປຫາກໍບໍ່ເຫັນຫູ ເອົາ ງູກໍບໍ່ ກໍງູເຫົ່າຟາດບໍ່ແຮງ. ບໍ່ແຮງເນາະ. ຄືມັນໜາວແທ້ເນາະ ບັດນີ້ເນາະ. ໂອ້ ເລີ່ມໜາວແລ້ວບັດນີ້. ໄປເຮືອນຜູ້ໄປ ໄປ ຄືຊິປຸກຢູ່ນີ້ບັດນີ້ເນາະ. ແຕ່ວ່າລຳແລກກໍຕ້ອງໄດ້ເທີກດິນຊະກ່ອນ. ແດນອັນນີ້ນະ ແດນເນາະ. ຕົວນີ້ມັນດິນນາຂອງລູກຊາຍບໍ່? ໂອ້ ຊາຍ ນາບໍ່ໄດ້ກະ ດິນເຮືອນ ລູກເຈົ້າຊິຊື້ເຮືອນ ຊື້ຊິເຮືອນ. ໂອ້ ແຂງບໍ່ ກົກກະທັນກະແດງ. ໂອ້ ແຂງເບິດເລີຍ ກົກກະທັນ ແຂງ ກົກກະທັນໄດ້ລະຕູ້ເນາະ. ໄຖຫຍ້ານີ້ກໍວ່າໄຖເອງບໍ່ນີ້? ໄຖເອງ. ນ້ຳລາວເປີດເປັນຢູ່. ພີ່ນ້ອງເອີຍເນາະ. ຖືກເບິ່ງຢູ່ເນາະ. ບໍ່ຈິດມຸງໃຫ້ລາວ ລາວເປັນຫຍັງບໍ່ຈິດບໍ່? ຮະ? ມຸງໃຫ້ລາວ ລາວເປັນຫຍັງກ່ອນຊິເມືອນີ້? ໂອ້ຍ ເອົາໄວ້ຂັງຊະກ່ອນໄດ໋. ມັນໜາວບໍ່? ໂອ້ ເອົາຂັງບໍ່ນະ? ເອົາຂັງແລ້ວເຮັດຜ້າ. ຂັງແລ້ວເຮັດຜ້າເນາະ. ໂອ້ຍ ອັນນີ້ຄືສານ ຄືສານບໍ່ແລ້ວຕູ້ນີ້ ຄືທັກບໍ່ແລ້ວຊະ. ບໍ່ພໍບໍ່? ອໍ ຄືອັນຫຍ້າຄານີ້ຊື້ເອົາບໍ່? ຊື້ແລ້ວ ເງິນລູກເອົາໃຫ້ 50,000. ພັນວາງຫັ້ນ ວາງມາ ປົກນ້ຳໄວ້ບໍ່? ວາງມາຊ່ວງກ່ອນຫັ້ນເດ້ ກໍຄືຊິຫຍ້າ ປົກຂ້າງ ປົກຂ້າງ ປົກຂ້າງນີ້ ເດືອຂ້າງນັ້ນບັດນີ້. ໄອ້ດອກນະຕູ້ເນາະ ມັນທຶບໆເລີຍເນາະ ຄົນມາກໍໄດ້ຍິນນະເນາະ. ຄົນມາກໍລັອກປອກແປກ ບາງເທື່ອແມ່ກໍຊິຄົນຂຶ້ນເຮືອນຄືກັນ. ເອີ ມີໝ່ອງນອນຢູ່ບໍ່ລະບັດນີ້? ສອນໄປຫັ້ນແຫຼະ ຖູໄຖໄປເນາະ. ເອີ ໄຖໄປຫັ້ນແຫຼະ. ໂດຍ ໂດຍ. ຈັ່ງໃດແຫຼະ ມື້ນີ້ໄດ້ເງິນຢູ່ບໍ່? ໄດ້. ເອີ ຢ່າເວົ້າດັງເດີ ເທົ່າໃດ? ແມ່ນລ້ານປາຍເດີ. 10 ພັນເນາະ ເກັບໄວ້ອີກເດີ. ເອີ ຮັກສາໄວ້ເນາະ ຢ່າໄປເວົ້າ ຢ່າໄປໃຫ້ຜູ້ນີ້ເດີ. ເພາະວ່າຄົນຢູ່ໃນບ້ານເພິ່ນກໍບໍ່ໄດ້ຄ່ອຍໄດ້ຫຼິ້ນໂທລະສັບ ຫຼືວ່າອິນເຕີເນັດອີ່ຫຍັງດອກພີ່ນ້ອງເນາະ ເພາະວ່າຢູ່ນີ້ມັນບໍ່ມີສັນຍານ ແລ້ວກໍມັນບໍ່ໄດ້ຄ່ອຍອັນນີ້ດອກເດນາ. ຢ້ານວ່າ ໂອ້ຍ ໄປນັ່ງຢູ່ກອງໄຟ ໂອ້ຍ ເພິ່ນເອົາເງິນມາໃຫ້ ວ່າຊັ້ນນະ ອັນຕະລາຍ. ໂດຍ ໂດຍ. ເກັບຮັກສາໄວ້ເນາະ ໃຊ້ໄວ້ຍາມຈຳເປັນ. ເອົ້າ ມີແຕ່ນັ້ນແລ້ວຊັ້ນ. ເອົ້າ ມັນໜາວແລ້ວ ບໍ່ລູກກັບກ່ອນເນາະ. ແມ່ກະອາບນ້ຳ ໂດຍ ອາບໃນເນາະ. ເອົາ ນັ້ນແຫຼະ ໄປຕູ້ ເນາະ. ໂດຍ ໄປກັບ ເອົາ ສະບາຍດີເດີ ເນາະ ສະບາຍດີ. ໂດຍ ໂດຍ. ຈື່ແລ້ວບໍ່ຊື່ນີ້ ລູກນີ້ ຈື່ບໍ່? ລືມ. ຊື່ຕ້າ. ເອີ ຊື່ຕ້າ ນີ້ສາລີ. ນຸສາລີ ສາລີເນາະ. ນີ້ບໍ່ຈິດ ລືມເບິດ ຈິດເດີ. ນີ້ ອັນນີ້ສາລີ ອັນນີ້ ມັກສາລີ. ບ່າວສາລີ. ແມ່ນ ລູກສາລີໂລດ. ໄປ ສະກັບກ່ອນ ບາດນີ້ທາງລູກກໍໄດ້ເນາະ. ໄປ ພີ່ນ້ອງເອີຍເນາະ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນແລ້ວເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍ.